ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເດີມເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາຍົງ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ຄືມາແລ້ວ ປາຍົງ ອາປົງຍັງບໍ່ເລີກໂຮງຮຽນພີ່ນ້ອງເນາະ, ແຕ່ບ່າວນຶກຄືວ່າເຫັນອັນນ້ອງອາປົງກຳລັງຍ່າງມາແຕ່ໂຮງຮຽນພີ່ນ້ອງເນາະ. ຕ້ອງແມ່ນລະຕິຫັ້ນ ຕ້ອງແມ່ນອາປົງແລ້ວຫັ້ນນະ. ແຂ່ງຝົນມາ ຕອນນີ້ກໍຝົນຕົກຢູ່ພີ່ນ້ອງເນາະ. ແມ່ນອາປົງບໍ່? ຊູມເບິ່ງດູ ເຫັນບໍ່? ແມ່ນອາປົງບໍ່? ຊູມກັບບັດນີ້. ຂັງກະໂຕ້ໄວ້ ເມື່ອກີ້ກະໂຕ້ບໍ່ໄດ້ຮ້ອງໃດ. ເວລາບ່າວນຶກມາຮອດນີ້ແລ້ວຮ້ອງແອັງແອັງ. ນີ້ ເຫັນອັນສົບຢູ່ຫັ້ນເດ້. ໃສ່ລູກກະແຈ ໃສ່ກຸນແຈ ເຮົາເຂົ້າບໍ່ໄດ້ເທື່ອ ຕ້ອງຖ້າເຈົ້າຂອງມາກ່ອນ. ໂອ້ ບໍ່ມີຄັນໂຮມແລ້ວຕິນີ້. ປາໂທ້ ນ້ອງອາປົງ. ບໍ່ມີຄັນໂຮມບໍ່ນ້ອຍ? ຮະ? ຄັນໂຮມບໍ່ໄດ້. ດຽວ ບໍ່ມີຄັນໂຮມບໍ່? ບໍ່. ນ້ອຍ ຄັນໂຮມມື້ນັ້ນເດ້ ຄືບໍ່ເອົາໄປຊັ້ນ? ແຂ່ງຝົນມາເດ້. ເອີຍ ປາຍົງເດ້? ບໍ່ໄດ້ມາ. ບໍ່ໄດ້ມາເທື່ອ. ນ້ອງອາປົງມາກ່ອນເນາະ. ລູກກະແຈເດ້? ອ້າຍນຶກເຫັນບ່ອນນ້ອງອາປົງເຊື່ອງກະແຈແລ້ວ. ອ້າຍຫຼ້າເດ້? ຮະ? ອ້າຍຫຼ້າໄປຫຍັງ? ໄປເຮືອນ ໄປນັ້ນເນາະ. ອ້າວ ແລ່ນມາພ້ອມແລ້ວບັດນີ້. ໂອ້ ໂອ້ ກະໂຕ້ ກະໂຕ້ຄິດຮອດ. ໂອ້ຍ ຢາກກິນຂະໜົມບໍ່? ຢາກກິນຂະໜົມບໍ່? ຮະ? ມາຫາກະໂຕ້ຕະຫຼອດເດ້ ເກືອບທຸກມື້ນີ້ລະ. ໂອ້ ໂອ້ ກະໂຕ້ຂີ້ດື້ເນີ. ອ້າຍຫຼ້າ ປີ້ງປາກໍກະໂຕ້ກິນ ນະ. ເອີ ອ້າຍຫຼ້າປີ້ງປາໃຫ້ກະໂຕ້ກິນ. ບໍ່ ອ້າຍຫຼ້າປີ້ງປາຢູ່ໄຟ ແຕ່ກະໂຕ້ໄປເອົາກິນ. ເອີ ກະໂຕ້ລັກປາ. ເອີ ເອົາຕັ້ງມາໝູນນີ້ໄວ້ໜ້ອຍ. ກະໂຕ້ລັກປາກິນ. ອ້າຍຫຼ້າປີ້ງປານະ ເນີ ອ້າຍຫຼ້າປີ້ງປາຢູ່ນີ້ ແລ້ວກະໂຕ້ລັກກິນ. ຮະ? ໂອ້ ບໍ່ເຫຼືອຫຍັງເລີຍບໍ? ໃຊ້ໄມ້ຮີບໜ້ອຍ. ໄມ້ເດ້ ໄມ້ປີ້ງປາຫັ້ນນະ ຢູ່ໃສ? ໂຕໃດ? ອັນນີ້ນະ ບໍ່ແມ່ນນະ. ໃຊ້ໄມ້ຮີບ ໄມ້ປີ້ງປານະ ຢູ່ໃສ? ໄມ້ປີ້ງປາ. ອໍ ອັນນີ້ບໍ? ອັນນັ້ນບໍ? ບໍ່ແມ່ນເນີ. ຮະ? ແມ່ນ. ເອີ ເອົາອັນແຕະເຫຼັກນີ້ນະ. ອໍ ເອົ້າ ນ້ອງຄືຮູ້ຊັ້ນນະ? ຕອນເຊົ້າບໍ? ແມ່ນບໍ? ຕອນເຊົ້າ. ເອີ ສະບາຍດີກ່ອນລະ. ສະບາຍດີ FC. ໂອ້ ກະໂຕ້ລັກຊີ້ນບໍ່ໄດ້ນີ້ນະ ຂີ້ດື້. ໂອ້ ຂະໜົມຢູ່ລົດພຸ້ນເດ້. ເອົາຂະໜົມກ່ອນ. ນີ້ຖ້າເດີ. ໂອ້ຍ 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 ກະໂຕ້ ຢຸດກ່ອນ. ມີຢູ່ຂະໜົມນີ້ນາ. ໂອ້ຍ ກະໂຕ້ນີ້ ຢູ່ດີໆ ຢູ່ດີໆ ຢ່າດື້ ຮະ ຢ່າດື້. ຈິກໃຫ້ ກະໂຕ້ນີ້ລັກ ເນາະ. ເບິ່ງກະໂຕ້ນີ້ຕ້ອງຂີ້ດື້ແຫຼະ ເບິ່ງນີ້ນະ ລັກ ໃຫຍ່ມານີ້ລັກຄາບໄກ່ເຂົາ ຄາບເປັດເຂົາເລີຍ. ນັ່ງລົງ ນັ່ງ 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 ນັ່ງ. ເອີ ຊິລະ ໜ້າຮັກ. ນີ້ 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 ເອີ ນັ່ງກິນ ເອີ. ນີ້ກະໂຕ້ບໍ່? ນີ້ກະໂຕ້ນະ ເອີ ກິນ ເບິ່ງໄໝ ກິນໄກ່ເກັ່ງໄດ໋ນີ້ເນາະ. ນີ້ ໂອ້ ເລັບກະໂຕ້ໄປເກາະອ້າຍເມື່ອກີ້. ເອີ ກິນມາເດີ ກິນມາເດີ. ນ້ອງອາປົງເດ້ ຢາກກິນຂະໜົມແລ້ວບໍ່? ບໍ່. ຂະໜົມມື້ກ່ອນເດ້ ມື້ວານເດ້ ໝົດແລ້ວ. ຂະໜົມໝົດແລ້ວບໍ່? ຍັງຫຼາຍບໍ່? ບໍ່. ຍັງຈັກຖົງ? ສອງຖົງ. ສອງຖົງ. ອາປົງກິນຫຼາຍແທ້. ຫຼາຍ. ອາປົງກິນຫຼາຍແມ່ນບໍ່? ແມ່ນ. ອາປົງກິນຫຼາຍແມ່ນ. ນັ່ງມໍ່ໆນີ້ ຄືວ່ານັ່ງໃກ້ອ້າຍແທ້? ຫຶ? ຢ້ານອ້າຍນຶກນີ້? ບໍ່. ຫຶ? ບໍ່. ບໍ່ຢ້ານ. ເອົາກະຕຸ ລຸມື້ນີ້ກະໂຕຄືຢາກເຂົ້າແຮງ. ກິນບໍ່ຈະ? ຮະ ໄປຕັກຂີ້ເຫຍື້ອໄວ້ໃສ່ໜ້ອຍ. ຖິ້ມໄວ້ໃສ? ຖິ້ມມາເລີຍນະ ບ່ອນໃດ? ເອີຍ ມຶງເອົາຂະໜົມໃຫ້ນ້ອງອາປົງກ່ອນ. ປາຍົງຍັງບໍ່ມາເທື່ອ ປາຍົງ. ເອົາ ເອົາ ກິນແມ່ຂະໜົມນະ. ເອົາລະ ອາປົງ. ໂດຍ ໃຫ້ລືມຕິດໄມ້ເນາະ. ຕິດໄມ້ກ່ອນເນາະ. ເຮີ້ຍ ກະໂຕ ຈັບເລີຍເນາະ. ເອົາໄມ້. ຮະ? ໄມ້. ໃສ່ ເອົາໄມ້ນະ. ອີຫຍັງ? ຂອບໃຈ. ໂດຍ ຂອບໃຈສອງເທື່ອພຸ້ນ. ມີປາກະປ໋ອງເດີຫຼານເດີ ປາກະປ໋ອງ ປາກະປ໋ອງສາມປ໋ອງສີ່ປ໋ອງ ເອົາໄປໄວ້ກ່ອນກໍໄດ້. ເອີ ກະໂຕຂີ້ດື້ໂພດ ກະໂຕຂີ້ດື້ໂພດ. ກະໂຕຂີ້ດື້ໂພດ ຈັບໄວ້ກ່ອນ. ເອົາເຊືອກມັດກ່ອນ ເອົາເຊືອກມັດກ່ອນ. ຂະໜົມກໍກິນບໍ່ໝົດຊ້ຳ ຂະໜົມມາເດີ. ກິນເບິດ ກິນເບິດ. ມາຖ້າໄວ້ປາຍົງກ່ອນເນາະ ເຮົາຈະກິນເຂົ້າເນາະ. ບໍ່ ບໍ່ມີຄັນຮົ່ມນີ້ ບໍ່ມີຄັນຮົ່ມຊ້ຳ. ຝົນຕົກນະ ບໍ່ມີຄັນຮົ່ມກາງ. ມີແຕ່ເພິ່ນອັນ ເອີຍ ມີ ເອີຍ ປາຍົງມີ ຂ້ອຍບໍ່ມີ. ອ້າວ ເອີຍ ປາຍົງຄືບອກ ນ້ອງຄືບໍ່ຖ້າໃຫ້ມານຳເອີຍປາຍົງ? ຫຶ? ຄືບໍ່ຖ້າເອີຍປາຍົງ ຄືບໍ່ມານຳກັນຊັ້ນ? ຄັນຮົ່ມມີແຕ່ອັນດຽວ. ມາອັນດຽວ ເອີຍ ປາຍົງກໍມາ. ຫຶ? ລອງເວົ້າເບິ່ງດູ ເວົ້າເປັນບໍ່? ເວົ້າກໍເກັ່ງກວ່າເອີຍປາຍົງເນາະ ບໍ່? ບໍ່ຢາກເຂົ້ານະ? ບໍ່. ມື້ຊ່ວຍເຮັດຫຍັງກິນ? ມື້ຊ່ວຍ. ຫຶ? ຕອນທ່ຽງເຮັດຫຍັງກິນ? ກິນຕົ້ມໝາກອຶ. ຕົ້ມໝາກອຶຄືເກົ່າ. ແມ່ນ. ເອົາ ຄືບໍ່ກິນຕົ້ມໝາກອຶຕະຫຼອດເດຊັ້ນນະ? ກິນຕະຫຼອດ. ກິນຕະຫຼອດ ບໍ່ມີຫຍັງກິນບໍ່ນ້ອຍ? ແມ່ນ. ປາກະປ໋ອງອ້າຍນຶກເອົາໃຫ້ມື້ນັ້ນໝົດແຫຼະ. ໝົດ. ໝົດແລ້ວ ອ້າຍນຶກຊື້ມາອີກ. ເອົາ ຖ້າເອີຍປາຍົງມາກ່ອນເນາະພີ່ນ້ອງ. ເຢ້ ນ້ອງປາຍົງມາແລ້ວເນາະ. ບໍ່ມີຄັນຮົ່ມບໍ່ນ້ອຍ? ບໍ່ມີຄັນຮົ່ມນະ. ບໍ່ມີຄັນຮົ່ມບໍ່? ຄັນຮົ່ມມັນຫຍັງ? ຮະ? ຄັນຮົ່ມມັນຫຍັງເກາະ? ນ້ອຍ ອາປົງ ເຫັນອາປົງແຂ່ງຝົນມາເມື່ອກີ້ເດ້ ບໍ່ມີອັນນັ້ນ. ເອີ ຫຶ? ບໍ່ ອາປົງບໍ່ມີ. ເອີ ນັ່ງຢູ່ນີ້ກໍໄດ້ນ້ອຍ ມັນແຈ້ງດີເດ້. ຊິເຮັດຫຍັງກິນແລງນະ? ບໍ່ ຍັງບໍ່ຮູ້. ນີ້ອ້າຍນຶກຊື້ອັນປາກະປ໋ອງມາໃຫ້ເດີ ແລ້ວກໍຂະໜົມເດ້. ຂະໜົມນີ້ຕອນນ້ອຍນີ້ອ້າຍນຶກກໍມັກກິນກັບເຂົ້າ ແຊບອີ່ຫຼີ. ອາປົງກໍມັກ. ນີ້ ອາປົງກໍມັກ ອ້າຍນຶກນີ້ມັກກິນ. ໄປໂຮງຮຽນເມື່ອຍບໍ່? ບໍ່. ບໍ່ເມື່ອຍ. ມື້ນີ້ຮຽນວິຊາຫຍັງ? ຮະ? ປາຍົງ. ສິລະປະກຳ. ຮະ? ສິລະປະກຳ. ໂດຍ. ສິລະປະກຳຊິຫວາ? ໂດຍ. ແຕ້ມຮູບ? ໂດຍ. ແຕ້ມຮູບງາມບໍ່? ວາດຮູບໃຫ້ອ້າຍເບິ່ງດູ. ບໍ່ ເອົາປຶ້ມໃຫ້ອາຈານນະ. ນະ ເອົາປຶ້ມໃຫ້ອາຈານ ອາຈານກວດຫວາ? ໂດຍ. ເອີ ໄດ້ໝາກ 10 ແນ່ນອນເນາະ. ນ້ອງປາຍົງແຕ້ມຮູບງາມເດ້. ເອີ ອາປົງເດ້? ຮຽນວິຊາຫຍັງ? ຮະ? ຄຸນສົມບັດ. ຄຸນສົມບັດ. ເອີ ຕ້ອງມີຄຸນສົມບັດໃດນະ. ເອີ ເຄົາລົບຜູ້ໃຫຍ່ ເດັກນ້ອຍກໍເຄົາລົບ. ຄຸນສົມບັດສຶກສາ ແມ່ນບໍ່? ແມ່ນ. ເກັ່ງບໍ່? ວິຊານີ້ເກັ່ງບໍ່? ທຳມະດາ. ເກັ່ງກວ່າເອື້ອຍປາຍົງແມ່ນບໍ່? ເອື້ອຍປາຍົງຍັງເວົ້າບໍ່ຄ່ອຍເກັ່ງປານໃດແມ່ນບໍ່? ບໍ່ໄດ້ດັງໄຟເທື່ອກໍເນາະ. ນ້ອງອາປົງວ່າ ໄອລ່າປີ້ງອີ່ຫຍັງໄວ້ ຊີ້ນຫຼືໂຕປາ? ໂຕປາ. ປາຫວາ? ແມ່ນ. ແລ້ວກະໂຕລັກກິນແມ່ນບໍ່? ກະໂຕຂີ້ດື້ລັກກິນແມ່ນບໍ່? ໂຕໃຫຍ່ແຮງບໍ່? ໂຕນ້ອຍ. ປາມັນຫຍັງນ້ອຍ? ປາດຸກ ປານິນ? ຮະ? ບໍ່ ປາ ນະ. ປາມັນຫຍັງອາປົງ? ປາ. ໂອ້ ກະຕາ ປາຂາວຫວາ? ອໍ ໂອ້ ບໍ່ໄດ້ກິນຊ້ຳ ອາປົງບໍ່ໄດ້ກິນຊ້ຳເນາະ ປາເນາະ. ໄດ້ ຂີ້ດື້ນີ້ກິນກ່ອນ. ຍັງຢູ່ບໍ່ຊັ້ນ? ໂອ້ ຂີ້ດື້ແທ້. ຮະ? ມານີ້ ໂອ້ຍ ໂອ້ຍ ກະໂຕຂີ້ດື້ແຮງ. ກະໂຕຂີ້ດື້ທຳບໍ່ຂີ້ດື້. ມີ FC ນ້ອງປາຍົງຫຼາຍຄົນ ໃຫ້ອ້າຍນຶກນີ້ສອບຖາມເບິ່ງເລື່ອງເອົາໄຟເຂົ້າເຮືອນນ້ອງນີ້ນະ. ອ້າຍນຶກກໍໄດ້ໂທຖາມອັນເຂົາເຈົ້າແລ້ວ ເຂົາເຈົ້າວ່າປະມານເທົ່າໃດ 5-6 ລ້ານ 7 ລ້ານນີ້ແຫຼະ ອັນເອົາໄຟເຂົ້າເຮືອນຫັ້ນນະ. ແຕ່ຕອນນີ້ເຮົາຍັງບໍ່ມີເສົາເທື່ອ ບໍ່ມີເສົາໄຟຟ້າ. ເອົາເສົາໄມ້ກໍໄດ້ຕິ ມີເສົາໄມ້ບໍ່? ຖ້າສົມມຸດມີ FC ຊ່ວຍເຮົາໃຫ້ເຂົາໄຟເຂົ້າຫັ້ນນະ ຕ້ອງມີເສົາໄຟຟ້າຫັ້ນແຫຼະ ຕ້ອງມີເສົາໜຶ່ງຢູ່ນີ້ ແລ້ວກະດຶງມາຕັ້ງແຕ່ໃສ ຢູ່ບ່ອນໃດເດ້ ເສົາໃຫຍ່ມັນຢູ່ພຸ້ນບໍ່? ວ່າໄປໄຫນລະແມ່? ໄປຕ່ອຍ ນ້ອງອາປົງຊິໄດ້ມີໄຟແລ້ວບັດນີ້ ຊິບໍ່ໄດ້ໄປສາກໄຟຢູ່ໄກແລ້ວເນາະ. FC ວ່າຢາກຊ່ວຍຢູ່ວ່າຊັ້ນເນາະ. FC ຫຼາຍຄົນຖາມເລື່ອງໄຟເນາະ ຄືຕອນອ້າຍມາຖ່າຍຕອນທຳອິດແມ່ນໄດ້ຍິນແມ່ນ້ອງວ່າ ໄປຕໍ່ນຳເຂົາແລ້ວແນວໃດໜ້ອຍ? ຮະ? ເຂົາບໍ່ໃຫ້ຕໍ່ ຫຼືວ່າຈັ່ງໃດ ຫຼືວ່າມັນເຕັມ? ມັນເຕັມ. ມັນເຕັມ. ອໍ ມັນມີຄົນຕໍ່ນຳຄອບຄົວນັ້ນຫຼາຍແລ້ວແມ່ນບໍ່? ແມ່ນ. ອໍ ຄັນຊິຕໍ່ຢູ່ຄອບຄົວອື່ນມັນກະໄກເນາະ. ເຫັນອາເຂົາຢູ່ຫັ້ນເລີຍ. ອໍ ມັນເຕັມກະເລີຍອັນນັ້ນເນາະ. ຕາ ແລ້ວກະເຂົາຖາມ ມີ FC ຖາມອັນ ໂອ້ ກະໂຕ ເລື່ອງຫ້ອງນ້ຳເດ້ ນ້ອງປາຍົງນີ້ ຫ້ອງນ້ຳກະບໍ່ມີ ໄຟຟ້າກະບໍ່ມີ ແລ້ວບັດນີ້ເວລາເຈັບທ້ອງເດ້ ແລ້ວຂໍເຂົ້າຫ້ອງນ້ຳໃຜ? ຮະ? ແລ້ວໄປເຂົ້າຫ້ອງນ້ຳຢູ່ໃສ? ບໍ່ມີຫ້ອງນ້ຳ. ເຫັນອາເຂົາຫັ້ນ. ແລ້ວຕອນເດິກເຮັດຈັ່ງໃດ? ບໍ່ ເຂົາ ແລ່ນໄປ ເຂົາຢູ່ມໍຫັ້ນນະ. ຢູ່ມໍໃດ? ອໍ ນີ້ນະ. ອັນນີ້ແມ່ນເຮືອນອາຫວາ? ເຮືອນນ້ອງປາເດີຫວາ? ບໍ່. ເຮືອນປາດິດ? ບໍ່ ເຂົາແມ່ນອາຫຼາຍຄືກັນເດ້. ອາ ໂອ້ ມີຫຼາຍອາ. ອໍ ນ້ອງມີອາຫຼາຍຄົນແມ່ນບໍ່? ຊັ້ນກະໝໍຢູ່ເນາະ. ໄປເຂົ້າຢູ່ນີ້ກະໄດ້ເນາະ. ເບຍ ຍັງໜ້ອຍ ບໍ່ເກືອໄກ່ບໍ່ຕອນແລງໜ້ອຍ? ຮະ? ບໍ່ ດຽວກ່ອນ. ບໍ່ເກືອເລີຍ ຈັກໜ້ອຍມັນຄ່ຳມັນມືດ ມັນບໍ່ເຫັນອັນເມັດເຂົ້າໂພດ. ຊິໄປເກືອຢູ່ໃສ ມັນຝົນຕົກນະນີ້ ເກືອຢູ່ບ່ອນຝົນນີ້ກະໄດ້ແມ່ນບໍ່? ຮະ? ໄດ້ ຕົກນະ. ນີ້ໆ ມັນຢູ່ນີ້ແລ້ວ. ຢູ່ນີ້ກະໄດ້ໜ້ອຍ ປາຍົງ ເອີ້ນໄກ່ມາດູ. ຮະ? ເອົ້າ ບໍ່ໄດ້ຕິດໄມ້ເດ້. ເອ ຄືບໍ່ບອກອ້າຍນຶກຊັ້ນ? ໂອ້ຍ ຝົນຕົກເນາະ. ເອົາ ໃຫ້ຝົນເອື້ອນກ່ອນເນາະ ເຮົາຈຶ່ງອັນນັ້ນເນາະ. ອຶບ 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 ໃຫ້ຝົນເອື້ອນກ່ອນກະໄດ້. ມານັ່ງຢູ່ບ່ອນນີ້ຄືເກົ່າ. ເອ ເອົາເທົ່າໃດ ກະໂຕ ຄືຂີ້ດື້ແທ້. ຈັບໄວ້ ຈັບໄວ້ ຈັບໄວ້ດູ. ຈັບແໜ້ນໆ ຈັບແໜ້ນໆ. ບໍ່ຕ້ອງຈັບຫາງມັນ. ໂອ້ຍ ກະໂຕນີ້ ຂີ້ດື້ຫຼາຍ. ໂອ້ຍ ເບິ່ງພີ່ນ້ອງເນາະ ກະໂຕນະເຮັດຈົນເບືອດໝົດແລ້ວ ແມ່ນບໍ່? ໂອ້ ກະໂຕ ກະໂຕ ກໍຊ່າງເວົ້າກະໂຕແລ້ວ. ບໍ່ ຈັບໃຫ້ກໍໄດ້ ຈັບກໍໄດ້ ໃຫ້ນຶກຈັບກໍໄດ້. ບໍ່ເປັນຫຍັງ ຈັກໜ້ອຍກໍອາບນ້ຳຢູ່ດີເນາະ ໃຫ້ນຶກຍັງບໍ່ໄດ້ອາບນ້ຳເທື່ອ. ມັນກໍຕົກປາ ບໍ່ຢາກເຂົ້າເທື່ອໜ້ອຍ ຮະ ບໍ່ມັດເທື່ອກໍໄດ້ ບໍ່ນະ ບໍ່ມັດເທື່ອກໍໄດ້. ນີ້ ບໍ່ຢາກເຂົ້າເທື່ອໜຶ່ງ. ຕອນນີ້ຈັກໂມງແລ້ວ? 4 ໂມງແລ້ວບໍ່? 4 ໂມງ 4 ໂມງແລ້ວ. ຈັກໂມງຈຶ່ງກິນເຂົ້າແລງ? 5 ໂມງ 5 ໂມງ. ອ່ະ ມາເວົ້າອັນເລື່ອງໄຟຟ້າເນາະພີ່ນ້ອງ. ຄືຕອນນີ້ແມ່ນເຮືອນນ້ອງປາຍົງນີ້ ມັນບໍ່ແມ່ນອັນອີ່ຫຍັງ ບໍ່ແມ່ນດິນຂອງນ້ອງປາຍົງແທ້ໆນະ. ຄັນເອົາໄຟນີ້ ຄັນປາຍົງເອົາໄຟນີ້ ກໍໄດ້ຢູ່ຫວາ? ບໍ່ເປັນຫຍັງບໍ່? ບໍ່ ເປັນດິນ ຮະ? ບໍ່ ບໍ່ເປັນ ບໍ່ເປັນຫຍັງເນາະ. ບັດຄັນເຮົາຍ້າຍແລ້ວ ເຮົາຈຶ່ງໃຫ້ເຂົາປົດ ແລ້ວກໍໄປໃສ່ຢູ່ບ່ອນອື່ນກໍໄດ້ເນາະ. ບັດບ່ອນທີ່ເຮົາຈະໄປຢູ່ແບບຖາວອນຫັ້ນນະ. ຄືຕອນນີ້ແມ່ນນ້ອງອາປົງປາຍົງເນາະ ຄອບຄົວຂອງນ້ອງປາຍົງອາປົງນີ້ ຢູ່ອັນດິນຂອງອາພີ່ນ້ອງເນາະ. ເຊົ່າດິນຂອງອາຢູ່ຊົ່ວຄາວຊື່ໆເນາະ. ແລ້ວຄັນຊິເອົາໄຟນີ້ຍັງບໍ່ຮູ້ເທື່ອ ກໍຕ້ອງໄດ້ຖາມພໍ່ແດ່ເນາະ ຖາມຜູ້ໃຫຍ່ວ່າເປັນຈັ່ງໃດເນາະ ແລ້ວກໍຖາມອາແດ່. ໂອ້ຍ ກະໂຕ ນີ້ຂີ້ດື້ທີ່ສຸດນີ້. ໂອ້ຍ ໄອ້ລະມາ ໄອ້ລະຈັບແຫຼະ. ເອົາ ຈັບເບິ່ງດູ ຢູ່ບໍ່? ກະໂຕ ໂອ້ຍ ກະໂຕ ກະໂຕຂີ້ດື້ ຂີ້ດື້ແທ້ ຂີ້ດື້ແທ້. ກະໂຕ ບົງຈຸ້ງຂີ້ຕໍ່ໂຕເຈໄປ. ບີບຄໍກ່ອນ ບີບຄໍກ່ອນ. ກະໂຕຂີ້ດື້ທີ່ສຸດເລີຍ. ຈັບ ອຸ້ມໄວ້ ອຸ້ມໄວ້. ຕ້ອງຈັບມັນແຮງ ມັນເຈັບ ມັນໄຫ້ເລີຍ. ເອີຍ ເອີຍເຈີ. ຄືນ້ອງປາຍົງກັບອາປົງຫາກໍເລີກໂຮງຮຽນພີ່ນ້ອງເນາະ ກໍເລີຍຍັງນຸ່ງອັນຊຸດນັກຮຽນຢູ່ເນາະ. ຍັງນຸ່ງຊຸດນັກຮຽນຢູ່ ງາມແຮງເນາະ. ກະໂຕ ພໍ່ແມ່ຍັງບໍ່ໄດ້ມາເທື່ອເນາະ? ບໍ່. ມື້ອື່ນມື້ຮືນີ້ມາບໍ່? ບໍ່ ບໍ່ມາ ບໍ່ມາເລີຍ. ເຮັດວຽກໃຫ້ມັນແລ້ວກ່ອນເນາະ. ໂດຍ. ພໍ່ແມ່ນ້ອງປາຍົງນອນໄຮ່ນອນສວນພີ່ນ້ອງ. ກະໂຕ ໂອ້ ປາຍົງ ເຮັດອີ່ຫຍັງນະ? ແມ່ໄປເຮັດຫຍັງຢູ່ໄຮ່ນະ? ເສຍຫຍ້າບໍ່? ໂດຍ. ອໍ ເສຍຫຍ້າຫຍັງ? ເສຍຫຍ້າ ເສຍຫຍ້າເຂົ້າ ຫຍ້າຫຍັງ? ຫຍ້າເຂົ້າ. ຂີງເດ້ ປູກບໍ່? ປູກເດ້ ປູກໜ້ອຍໆ ໜ້ອຍ. ກະໂຕ ບໍ່ສາມາດ ນັ່ງຕັ້ງກະ ນັ່ງຢູ່ນີ້ກໍໄດ້. ໂອ້ຍ ກະໂຕ ຂີ້ດື້ ເບິ່ງ ໄອ້ນຶກເປື້ອນໝົດແລ້ວແມ່ນບໍ່? ແມ່ນ. ເສື້ອຊົງຂີ້ຕົມເຕັມ. ກະໂຕຂີ້ດື້ທີ່ສຸດນີ້. ເມື່ອກີ້ກໍເອົາຂະໜົມໃຫ້ກິນແລ້ວ ກິນບໍ່ໝົດຊ້ຳຕິ. ຍັງຫຼາຍ ຂີ້ດື້ເອງ. ມິດຢູ່ເດີ. ເມື່ອກີ້ແມ່ນມັນຢູ່ ມັນຢູ່ຄົນດຽວ. ກະໂຕຫວາ? ກະໂຕຢູ່ຜູ້ດຽວ. ແມ່ນ ຂີ້ດື້ຫຼາຍ. ກະໂຕ ບໍ່ເອົາມັນໄປໂຮງຮຽນບໍ່ນຳ? ສອນໜັງສືໃຫ້ມັນ. ກະໂຕ ເອີຍ ກະໂຕ ກູແອງ ສວນເທົ່າເລີຍ ເອົານະ. ຈັບໄວ້ ຂີ້ດື້ຫຼາຍ. ອາປົງເອີຍ ອາປົງຕະຫຼົກອີກແລ້ວບັດນີ້. ໂອ້ຍ ອາປົງ ອາປົງຕະຫຼົກອີກແລ້ວບັດນີ້. ໂອ້ຍ ຝົນຕົກ ຝົນຕົກອີກແລ້ວ ອາປົງ. ໂອ້ຍ ນ້ອງອາປົງວັນນີ້ຜິດປົກກະຕິແລ້ວເຫ ກິນອີ່ຫຍັງເນາະ ກິນຫຼາຍເຫ ຮະ? ກິນໝາກອຶ ກິນໝາກອຶ ກິນໝາກອຶຕອນນ້ຳຮ້ອນເນາະ. ໄອ້ນຶກຄິດວ່າຟ້າຮ້ອງ ໄອ້ນຶກຄິດວ່າອັນຟ້າຮ້ອງ. ໂອ້ ວ່າກະໂຕ ມັນຢາກເຂົ້າຕິໜ້ອຍ? ບໍ່ ກະໂຕ ຮະ? ບໍ່ຢາກນະ ບໍ່ຢາກນະ. ກິນຫຼາຍ ກິນຫຼາຍເຫລອ? ທ້ອງເບັງຢູ່ ເມື່ອກີ້ກໍເອົາຂະໜົມໃຫ້ຖົງໜຶ່ງ ກິນບໍ່ໝົດຊ້ຳ ຍັງສອງສາມເບັງຢູ່. ຂອງເຕົາ ມາຫຍັງ? ເອັນຢອກຂະໜົມບູຊົວ ເອົາລະ ເອີ ໄອ້ເຈົ້ານີ້ເປ້ເຫາະ. ປິດຈົນນີ້ ອັນນີ້ຢູ່ຕູ້ແປະວະ. ແມ່ນ ບໍ່ ປູໄປເອົາຂະໜົມມາ ຂະໜົມເອົາ ເອົາຂະໜົມເອົາ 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 ອັນອາຫານສຳເລັດຮູບ ອາຫານມາ ເອົາແມ່ ແມ່ ແມ່ ເອົາແມ່ ແມ່ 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 ເອົາໜ້ອຍໆກໍໄດ້ ກໍຕ້ອງ ໂຕກິນດູ ກະໂຕ ອາຫານ ອີຫຍັງກໍກິນເບິດເດ້ ກະໂຕ ກະໂຕ ເອົາ ພວກຫົວຫຍັງຢູ່ ຫົວຝົນຕົກຢູ່ນະ ຮະ ຕອນນີ້ຝົນຕົກເດ້ ແຕ່ອັນອາປົງເວົ້ານັ້ນຢູ່ ອາປົງເວົ້າຕົກ ຄືຢູ່ວ່າຕົກນະ ເອື້ອຍປາຍົງນີ້ເວົ້າຝົນຕົກແຫຼະ ແລ້ວກະໄອ້ຫຍັງເດ້ ໂຕມົດນີ້ແມ່ນນ້ອງປາຍົງເວົ້າຖືກຢູ່ ແຕ່ວ່ານ້ອງອາປົງແມ່ນໂຕມົກ ແມ່ນບໍ່? ມົດ ລອງເວົ້າເບິ່ງດູ ມົດ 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 ຍັງມີມົດອີກແລ້ວ ບັດນີ້ແມ່ນມົດ ອີຫຍັງແດ່ມື້ນັ້ນ ອ້າຍຖາມອີຫຍັງແດ່? ຮະ? ແປດ ຮະ? ອ້າຍຖາມອີຫຍັງແດ່ມື້ນັ້ນ? ຮະ? ໄມ້ແປດ ໄມ້ແປດຢູ່ ນ້ອງປາຍົງເດ້ ບໍ່ ເວົ້າບໍ່ໄດ້ ເວົ້າບໍ່ໄດ້ ຢ້ານ FC ຫົວຟັນ ມືດແລ້ວພີ່ນ້ອງເນາະ ໂຊລາເຊວກໍເປີດອັດຕະໂນມັດເນາະ 6 ໂມງເຢັນ 6 ໂມງແລງມັນຈຶ່ງເປີດເອງ ເປີດອັດຕະໂນມັດ ຂະໜົມສຽງກະຕ້ອງປິດ ຜູ້ໄດ້ເນາະ ມັນປິດ 12 ໂມງເນາະ ກໍຄື 00 ໂມງ ຕອນເດິກຕອນກາງຄືນພີ່ນ້ອງເນາະ ທ່ຽງຄືນ ແຕ່ກະຕ້ອງຂະໜົມມາ ກະຕ້ອງນີ້ ໂອ້ ບໍ່ມີແດດແລ້ວ ພາບມັນບໍ່ຄ່ອຍຊັດປານໃດ ມັນມືດຢູ່ ແຕ່ນ້ອງປາຍົງກໍຍັງງາມຄືເກົ່າພີ່ນ້ອງເນາະ ບໍ່ໄດ້ຈະເບິ່ງ ກະຕ້ອງເນາະ ຕາກະຕ້ອງໄປກະຕ້ອງຕີ ເລື່ອນເບິ່ງເຟສແລ້ວຄືວ່າເຫັນຜູ້ໃດກໍຄືວ່າຄືນ້ອງປາຍົງເດ້ເນາະ ຄືອັນໄອ້ສົ່ງໃຫ້ມື້ກີ້ນີ້ນະ ຄືປາຍົງນີ້ ບໍ່ ບໍ່ຄ່ອຍຄື ຜູ້ສາວເກົາຫຼີ ໄອລາໄດ້ໄປຫຍັງໜ້ອຍ? ບໍ່ ໄອລາໄປຫຍັງ? ໄປໄຮ່ ລາໄປບໍ່ ໄປຫຍັງ? ໄປຊ່ວຍເຂົາຫຍັງກໍບໍ່ຮູ້ ໄປຊ່ວຍເຂົາ ຢູ່ເຮືອນ ໄປຫຍັງໜ້ອຍ? ຮະ? ຂະໜົມກິນແມ່ ຄືບໍ່ເອົາຂະໜົມມາ? ປາກະປ໋ອງໝົດແລ້ວບໍ່ໜ້ອຍ? ຮະ? ປາກະປ໋ອງໝົດແລ້ວບໍ່? ໄອ້ລືມຊື້ມາອີກອັນ ພາກັນກິນເດີ ເອົາ ໄອລາບໍ່ມານີ້ ນອນສອງຄົນບໍ່? ໄອລາມາ ມາບໍ່? ດຽວມາ ໄອລາໄປໄກບໍ່? ບໍ່ ເຮືອນເອື້ອຍປາຍັງ ມາຢູ່ນີ້ຊື່ໆເນາະ ແມ່ນ ໂດຍ FC ຫຼາຍຄົນກໍຄິດຮອດອັນນ້ອງປາເຢັງວ່າຊັ້ນ ໃຫ້ບ່າວນຶກໄປຫານ້ອງປາເຢັງ ແຕ່ວ່າຄືຊ່ວງນີ້ນ້ອງປາເຢັງກໍມີວຽກຫຼາຍເດ້ ທັງວຽກເຮືອນ ວຽກເບິ່ງແມ່ແດ່ ກໍເລື່ອງຮຽນແດ່ເນາະ ວຽກເຮືອນ ຮຽນແດ່ ໄປຮຽນເພີ່ມແດ່ ຮຽນພາສາຈີນອີ່ຫຍັງຕ່າງໆ ໂອ້ ນ້ອງປາເຢັງມີວຽກຫຼາຍໂພດ ນ້ອງປາຍົງນີ້ບໍ່ໄປຮຽນບໍ່? ບໍ່ ບໍ່ໄປ ຮຽນພາສາຈີນເພີ່ມ ບໍ່ມີເງິນ? ບໍ່ມີເງິນໄປ ຄັນມີເງິນໄດ້ໄປບໍ່? ໄປ ນັ້ນ ຕອນນີ້ຄືອີ່ຫຍັງກະຄອບຄົວນ້ອງປາຍົງເນາະ ມັນຂາດຫຼາຍຢ່າງຢູ່ເນາະ ໄຟຟ້າ ແລ້ວກະບ່ອນຢູ່ນີ້ແຫຼະພີ່ນ້ອງເນາະ ເປັນຫໍເຮືອນອີ່ຫຍັງນີ້ແຫຼະ ຜົມກໍອືມາອືມແມ່ກໍຕ້ອງນອກຈາກ ດິນນີ້ກໍເປັນດິນຂອງອ້າເນາະ ບໍ່ແມ່ນດິນຂອງປາຍົງ ເອົ້າ ໜ້ອຍ ຮະ? ພໍ່ນ້ອງວ່າມີດິນຈັດສັນ ບໍ່ແມ່ນເຂົາເອົາໝົດແລ້ວບໍ່? ເຂົາເອົາໝົດແລ້ວ ເອົ້າ ແລ້ວປາຍົງຊິຢູ່ໃສລະບັດນີ້? ຈັດສັນເຂົາເອົາເບິດແລ້ວ ເອົາ ບໍ່ຮູ້ ເພາະວ່າຍັງຢູ່ວ່າຊັ້ນບໍ່? ເລີຍບໍ່ຮູ້ ໄປຊື້ເອົາເນາະ 5 ລ້ານ 5 ລ້ານກີບ ແຕ່ເຂົາເອົາເບິດແລ້ວເນາະ ຍັງເດ້ ຍັງຢູ່ ບໍ່ຮູ້ ເອົ້າ ໄດ້ຍິນໄທບ້ານເຂົາວ່າເຂົາເອົາເບິດແລ້ວວ່າຊັ້ນ ແມ່ນ ຖາມອ້າຍຢີເດ້ ອ້າຍຢີເອົາເບິດ ບໍ່ຮູ້ ຫຼືວ່າມັນມີຫຼາຍບ່ອນຢູ່ ກະໂຕ ກະໂຕ ກະໂຕມາກິນ ເມື່ອກີ້ອ້າຍນຶກມາກັບທີມງານລາວ ມັນຮ້ອງ ຮ້ອງ ມັນໄຫ້ ເອັງ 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 ມັນຈະກິນຂະໜົມ ມັນຄິດຮອດອ້າຍນະ ມັນດົມມັນກິນເອົາ ແນ່ ອ້າຍເຄີຍເອົາຂະໜົມໃຫ້ມັນກິນລອງ ນະແມ່ ຄິດຮອດ ນັ້ນໆໆໆ ຮ້ອງເອັງ ເອັງ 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 ຜົມກໍຕ້ອງກິນເນາະ ເອົາໄປຈ້ະ ອາປົງບໍ່ແມ່ນອົກຫັກບໍ່? ເຊົາຢູ່ເດ້ ເອົາໄປຈ້ະ ຢາກນອນ ຢາກນອນ ຮຽນຫຼາຍໂພດເນາະ ຮະ ຮຽນຫຼາຍ ຮຽນໜັກໂພດ ໂອ້ ກະໂຕ ໄປພັກສົບພອນຊະຊັ້ນ ເອົາບໍ່ອາບນ້ຳເລີຍຊັ້ນ ຍ່າງໄປອາບນ້ຳແມ່ນບໍ່? ດຽວໄປ ໄກເນາະ ຜົມໄປຕົວະເຂົາໜ້ອຍອອກ 4 ໂມງ 5 ໂມງ 6 ໂມງນີ້ ຄັນບໍ່ມີ ຄັນບໍ່ເຫັນ ຄັນບໍ່ມີແດດນີ້ ມືດຄ່ຳແນ່ເນາະ. ຖ້າມີແດດນີ້ ຖ້າບໍ່ມີຝົນກໍ 6 ໂມງນີ້ກໍຍັງແຈ້ງຈ່າງປ່າງຢູ່ພີ່ນ້ອງເນາະ. ອ້າຍນຶກຍັງບໍ່ໄດ້ກິນເຂົ້າສວຍເທື່ອ ຢາກເຂົ້າ ທ້ອງອ້າຍນຶກຮ້ອງອອກ ອອກ ອອກ ກິນເຂົ້ານຳ ໜ້ອຍໆເດີ ຊິເຮັດຫຍັງກິນໃຫ້ອ້າຍ? ແກງໝາກອຶ ແກງໝາກຟັກ ຟັກທອງ ພາສາໄທກໍເອີ້ນຟັກທອງ ນີ້ ຊິແກງໝາກອຶໃຫ້ອ້າຍກິນ. ແກງໝາກອຶໃສ່ຫຍັງເດ? ບໍ່ໃສ່ຫຍັງບໍ່? ບໍ່ ບໍ່ໃສ່ ແກງຈືດ ແມ່ນບໍ່? ແມ່ນ ຕັກກິນກັບເຂົ້າ ເຂົ້າແຊ່ນ້ຳ ບໍ່ ບໍ່ໃສ່ນ້ຳ. ຫຶ? ບໍ່ໃສ່ນ້ຳ ບໍ່. ເອົ້າ ກໍ ຫຶ? ບໍ່ໃສ່ນ້ຳ ບໍ່ ບໍ່ໃສ່. ແກງໝາກອຶບໍ່ໃສ່ນ້ຳ ບໍ່. ຮະ? ຮະ ແກງ ວ່າແກງໝາກອຶໃສ່ນ້ຳບໍ່? ໃສ່. ອ້າຍຖາມຜິດ ເມື່ອກີ້ອ້າຍວ່າ ກິນເຂົ້າກັບນ້ຳ. ບໍ່ ຄັນກິນແກງໝາກອຶແລ້ວ ແມ່ນເຮົາຈະບໍ່ໄດ້ຕັກນ້ຳມາແບບ ອັນນັ້ນນະ ອີ່ຫຍັງ ນ້ຳເປົ່າໆຫັ້ນນະ. ນ້ຳລ້າໆຫັ້ນນະ. ບໍ່ໄດ້ຕັກມາກິນບໍ່? ບໍ່ ມີແຕ່ກິນນ້ຳອັນແກງໝາກອຶເລີຍແມ່ນບໍ່? ໂດຍ. ແຊບບໍ່? ແຊບ. ຈັກເປີເຊັນ? 100. ບໍ່ແມ່ນ 0 ເປີເຊັນ ບໍ່. ຄືນ້ອງອາປົງມັນ 0 ເປີເຊັນວ່າຊັ້ນ. ແມ່ນຫຍັງກໍ ອ້າຍຖາມຫຍັງກໍ? ອ້າຍຖາມວ່າ ເອື້ອຍປາຍົງເຮັດເຂົ້າກິນແຊບບໍ່? ເອື້ອຍປາຍົງເຮັດກິນແຊບບໍ່? ສີມືຂອງນ້ອງເອື້ອຍປາຍົງແຊບບໍ່? ແຊບ. ອ້າຍນຶກຖາມວ່າແຊບຈັກເປີເຊັນ? 0 ເປີເຊັນວ່າຊັ້ນ. ເອົ້າ ແຊບກໍວ່າແຊບ ຄືວ່າ 0 ເປີເຊັນ ຄືບໍ່ວ່າ 100 ເປີເຊັນຊັ້ນ. ໂອ້ຍ ກະໂຕ້ ກະໂຕ້ມັນຂີ້ດື້. ອັນນີ້ຄືກະໂຕ້ເດີທຸກຄົນເນາະ. FC ບາງຄົນກໍວ່າ ໂອ້ຍ ມັກຕິດຕໍ່ອັນນ້ອງກະໂຕ້ໃຫ້ແດ່ວ່າຊັ້ນ. ເຂົາຄິດວ່ານ້ອງເປັນກະໂຕ້ ຕິດຕໍ່ກະໂຕ້ໃຫ້ແດ່ຊັ້ນ. ອັນນີ້ຊື່ກະໂຕ້ເດີ ຊື່ໂຕໂຕ້ອັນນີ້. ອັນນີ້ແມ່ນປາຍົງ. ນ້ອງສາວຂອງນ້ອງປາຍົງແມ່ນຊື່ອາປົງ. ນ້ອງອາປົງ ເດັກອັດສະລິຍະ ຄຳນວນເລກເກັ່ງ. ອາປົງ 100 ບວກ 200 ເປັນເທົ່າໃດ? 300. 300 300 ບວກ 300 600. 600 ບວກ 600 1200. 1200 ບວກ 1200 2400. 2400 ບວກ 2400 4800. 4800 ແມ່ນບໍ່? ແມ່ນ. ໂອ້ ກະໂຕະ ຂີ້ດື້ແທ້. ໂອ້ຍ ນອນ. ໂອເຄ ດຽວອ້າຍນຶກກັບກ່ອນເດີ ມືດຄ່ຳແລ້ວ. ໂດຍ ບາຍບາຍ. ບາຍ. ຂອບໃຈເດີ. ຂອບໃຈ. ຂອບໃຈເດີ. ໂດຍ. ອັນນີ້ຂອບໃຈ ຂອບໃຈຄືກັນບໍ່? ໂດຍນະ. ໂດຍ. ຢາກຫຼັບວ່າຊັ້ນ ຮຽນໜັກຫຼາຍໂພດ. ຂອບຄຸນ. ນ້ອງອາປົງ. ໂອເຄ ພາກັນເຮັດຫຍັງກິນ? ກິນປາກະປ໋ອງກັນແຫຼະ. ເຂົ້າຍັງຢູ່ບໍ່? ບໍ່ຖ້າຫຸງກໍໄດ້ຕິ? ຍັງ. ເຂົ້າຍັງຫຼາຍ ກິນເຂົ້າເຢັນເຂົ້າເກົ່າກໍໄດ້ເນາະ. ໂດຍ. ໂອເຄ ພີ່ນ້ອງເນາະ. ສຳລັບຄລິບນີ້ ບ່າວນຶກກັບນ້ອງອາປົງ ປາຍົງ ກະໂຕ້ ຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ. ບາຍບາຍ. ບາຍບາຍ FC ເດີ. ບາຍບາຍ FC ເດີ. ບອກຫຍັງໃຫ້ FC ເດີ? ຝາກ ຄິດຮອດອາປົງເດີ. ຊື້ໂທລະສັບໃຫ້ອາປົງແດ່. ນ້ອງອາປົງວ່າຢາກໄດ້ໂທລະສັບວ່າຊັ້ນ. ຖ້າອ້າຍນຶກຖືກເລກກ່ອນ. ຖືກເລກ 800 ລ້ານກ່ອນ ຊິຊື້ໃຫ້. ໂດຍ. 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 ໂອເຄ ບາຍບາຍ. ປາຍົງເດ ບໍ່ບາຍບາຍ. ບາຍ. ເອົ້າ ມີແຕ່ຫົວ. ບາຍ.